ສະບາຍດີ ສະຫວັດດີພີ່ນ້ອງທັງສອງຝັ່ງໂຂງເນາະ ແລະກະທີ່ກຳລັງຮັບຊົມຢູ່ທົ່ວທຸກມຸມໂລກນະຕອນນີ້ເນາະພີ່ນ້ອງ. ຄລິບນີ້ພີ່ນ້ອງ ເຮົາຊິມາເລົ່າເຫດການຄັ້ງແລກໃນຊີວິດ ຕັ້ງແຕ່ເກີດໄດ້ໃຫຍ່ມາ ບໍ່ເຄີຍພໍ້ເຄີຍເຫັນເຫດການນີ້ຈັກເທື່ອພີ່ນ້ອງ. ເຄີຍເຫັນແຕ່ໃນຂ່າວຕ່າງປະເທດເນາະ. ກໍຄືມື້ນີ້ພີ່ນ້ອງ ຕົງກັບວັນສຸກ ວັນທີ 28 ມີນາ 2568 ຫຼື 2025 ນີ້ ສົດໆຮ້ອນໆເລີຍພີ່ນ້ອງ. ແຜ່ນດິນໄຫວພີ່ນ້ອງ ຊ່ວງປະມານບ່າຍໂມງເຄິ່ງ ແຜ່ນດິນໄຫວ. ຕອນນີ້ຜົມຢູ່ຈັງຫວັດປະທຸມທານີ ອຳເພີລຳລູກກາພີ່ນ້ອງ. ໂຫ ຕັ້ງແຕ່ເກີດໄດ້ໃຫຍ່ມາພີ່ນ້ອງ ບໍ່ເຄີຍພໍ້ເຫດການນີ້ຈັກເທື່ອ. ຢ້ານຈົນສັ່ນພີ່ນ້ອງເອີຍ ຢ້ານຈົນສັ່ນ. ແລ້ວກະໄດ້ຍິນຂ່າວວ່າຢູ່ໃນເມືອງເນາະ ໃນກຸງເທບອະ ໃນຕົວເມືອງອະ ຕຶກຖະຫຼົ່ມພ້ອມພີ່ນ້ອງເນາະ. ກະຖືວ່າແຮງເຕີບຢູ່ນະພີ່ນ້ອງ ເພາະວ່າລົດກະບະນີ້ເຮົາຈອດຢູ່ໜ້າບ້ານເນາະ ມັນຈົນໂຍກເຢກ ໂຍກເຢກ ໂຍກເຢກພີ່ນ້ອງເອີຍ. ນ້ຳໃນບໍ່ປາບ້ານຂ້າງໆ ເພິ່ນລ້ຽງປາຄາບ ມັນກໍຄືຄື້ນທະເລເດພີ່ນ້ອງ ມັນເຜືອດໄປເຜືອດມາ ຊ້າຍຂວາ ຊ້າຍຂວາ ຈວກຈຽກ ຈວກຈຽກນະ ຈົນມັນເຜືອດອອກຂ້າງນອກ. ເຮົານັ່ງຢູ່ໃນບ້ານເນາະ ກຳລັງນັ່ງຢູ່ໃນບ້ານ ກໍຄິດວ່າໂຕເອງເປັນວິນ ຫຼືວ່າໜ້າມືດ ມັນວຶບ ວຶບ ວຶບແບບນີ້ພີ່ນ້ອງ. ຫຶ ເປັນຫຍັງນີ້? ຕົກໃຈຄັ້ງແລກວ່າໂຕເອງເປັນວິນ ຫຼືວ່າໜ້າມືດ. ບັດຫຼຽວເບິ່ງຕູ້ເຢັນ ຕູ້ຊັກຜ້າ ມັນໂຍກເຢກ ໂຍກເຢກ ໂອ້ຍ ຮູ້ເລີຍພີ່ນ້ອງ ບາດນີ້ວ່າແຜ່ນດິນໄຫວ. ກໍເລີຍແບບຖ່າຍຄລິບໄວ້ຢູ່ພີ່ນ້ອງ ແຕ່ວ່າມັນຖ່າຍບໍ່ທັນ ເພາະວ່າຕອນທີ່ລົດມັນໂຍກອະ ເຮົາກໍຢ້ານ ຈັກຊິເຮັດແນວໃດເນາະ ບໍ່ເຄີຍ ຕັ້ງແຕ່ເກີດໄດ້ໃຫຍ່ມາ ບໍ່ເຄີຍພໍ້ເຫດການແບບນີ້ຈັກເທື່ອພີ່ນ້ອງ. ມັນກໍເລີຍແບບຕື່ນນະພີ່ນ້ອງ ເວົ້າງ່າຍກໍຕື່ນ ເຮັດຫຍັງບໍ່ຖືກ ມັນໂຍກເຢກ ໂຍກເຢກ ປາດໂທ້ ໃນເມືອງຕຶກຖະຫຼົ່ມພ້ອມເນາະ ເພາະວ່າໝູ່ເຮົາເຮັດງານຢູ່ແຖວໃນເມືອງ ເຂົາແຊັດມາບອກວ່າມີຕຶກຖະຫຼົ່ມໃກ້ໆເຂົາອະ ເຂົາຢູ່ແຖວສວນຈະຕຸຈັກມັ້ງ ກະຊິບໍລິເວນນັ້ນແຫຼະ ຮູ້ສຶກວ່າ ກະຖືວ່າອາດຊິມີບາງພື້ນທີ່ເນາະ ບາງພື້ນທີ່ ບາງຈັງຫວັດ ອາດຊິແຜ່ນດິນໄຫວແຮງເນາະພີ່ນ້ອງ ອາດຊິຫຼາຍລິກເຕີຢູ່. ອັນນີ້ປະມານບໍ່ເກີນ 1 ນາທີພີ່ນ້ອງ ບໍ່ເກີນ 1 ນາທີ ແຜ່ນດິນໄຫວຢູ່ບ່ອນເຮົາຢູ່ ຈັງຫວັດປະທຸມທານີ ອຳເພີລຳລູກກາ. ບໍ່ເຄີຍພໍ້ເຄີຍເຈີຈັກເທື່ອ ເຄີຍເຫັນແຕ່ໃນຂ່າວຕ່າງປະເທດ ວ່າແຜ່ນດິນໄຫວ ແລ້ວບໍ່ຮູ້ວ່າມັນເປັນແນວໃດພ້ອມ ຢ້ານຈົນສັ່ນ. ໄປດູສະໜາມກັນ. ອໍ ຄັບ ຍ່າ ເພື່ອນບ້ານເພິ່ນພາຫຼານໄປຢູ່ສະໜາມເດັກຫຼິ້ນພີ່ນ້ອງ ເພິ່ນບໍ່ກ້າຢູ່ບ້ານ ຢ້ານມັນແຜ່ນດິນໄຫວອີກ.